ຄຳຖາມຂໍ້ແລກຂອງເຮົາແມ່ນ ການບົວລະບັດຫູຂອງຄົນເຮົາຄວນເຮັດແນວໃດ? ຄຳຕອບກໍຄື ການບົວລະບັດຫູຂອງຄົນເຮົາຄວນເຮັດດັ່ງນີ້: ບໍ່ໃຊ້ວັດຖຸແຂງຂວດຫູ, ອາບນ້ຳ, ສະຜົມ, ລະວັງບໍ່ໃຫ້ນ້ຳເຂົ້າຫູ, ອັດຫູເວລາມີສຽງດັງແຮງ. ຖ້າມີອາການຜິດປົກກະຕິຄວນໄປຫາໝໍ. ຄຳຖາມຂໍ້ທີ 2 ຈົ່ງອະທິບາຍກ່ຽວກັບດັງຂອງຄົນເຮົາຄື: ດັງເປັນອະໄວຍະວະຮັບຮູ້ກິ່ນ ແລະ ເປັນທາງເຂົ້າອອກຂອງລົມຫາຍໃຈ. ໂຄງປະກອບສ້າງຂອງດັງມີ ປຸ່ມຮັບກິ່ນ, ເສັ້ນປະສາດຮັບກິ່ນ, ຈຸລັງຮັບກິ່ນ, ຂົນອ່ອນ. ໜ້າທີ່ຂອງຕ່ອມນ້ຳເມືອກໃຊ້ສຳລັບຕອງອາກາດທີ່ເຮົາຫາຍໃຈເຂົ້າໄປ. ເສັ້ນປະສາດຮັບກິ່ນ ແລະ ເມື່ອຄົນເຮົາຫາຍໃຈ, ອາກາດຈະເຂົ້າສູ່ໂພງດັງ ແລ້ວຖືກສົ່ງໄປສູ່ຫຼອດລົມລົງໄປຫາປອດ. ຢູ່ໂພງດັງມີຮູຕິດຕໍ່ກັບຫູ, ສ່ວນໃນ ແລະ ຕາ. ຍ້ອນນັ້ນ ເວລາເຮົາສັ່ງນ້ຳມູກແຮງໆ ຈຶ່ງພາໃຫ້ຫູອື້. ຄຳຖາມຂໍ້ທີ 3 ພະຍາດທີ່ມັກເກີດຂຶ້ນກັບດັງມີຫຍັງແດ່? ພະຍາດທີ່ມັກເກີດຂຶ້ນກັບດັງ ເຊັ່ນ ເປັນຫວັດ, ເປັນຕຸ່ມ, ດັງອັກເສບ ແລະ ອື່ນໆ. ການມີເລືອດດັງອອກຈາກເສັ້ນເລືອດຝອຍຂອງເສັ້ນເຍື່ອເມືອກໃນໂພງດັງແຕກ ຫຼື ເກີດຈາກພະຍາດຄວາມດັນເລືອດສູງ. ອັນນີ້ແມ່ນສຳລັບຜູ້ໃຫຍ່ເນາະ. ສຳລັບເດັກນ້ອຍແມ່ນໄຂ້ສູງຈາກພະຍາດຊຶມເຊື້ອໃນເດັກນ້ອຍ. ຄຳຖາມຂໍ້ທີ 4 ການບົວລະບັດດັງຄວນປະຕິບັດຄືແນວໃດ? ການບົວລະບັດດັງຄວນປະຕິບັດຄື ບໍ່ຄວນໃຊ້ນິ້ວມື, ເລັບມື, ວັດຖຸແຂງແຍ່ດັງ ເພາະເຮັດໃຫ້ເຍື່ອເມືອກໃນດັງອັກເສບເປັນບາດແຜ. ບໍ່ຄວນຕັດຂົນດັງ ເພາະໃຊ້ຕອງຂີ້ຝຸ່ນ ແລະ ເຊື້ອພະຍາດ. ຫາຍໃຈທາງດັງ, ຢ່າຫາຍໃຈທາງປາກ. ບໍ່ໃຫ້ດັງຖືກກະທົບກະເທືອນ ເພາະຈະເຮັດໃຫ້ເລືອດດັງອອກ. ຄຳຖາມຂໍ້ທີ 5 ຖ້າເລືອດດັງອອກຄວນປະຕິບັດຄືແນວໃດ? ເຮົາມາເບິ່ງວິທີເນາະ. ຖ້າເລືອດດັງອອກຄວນປະຕິບັດດັ່ງນີ້: ໃຫ້ນັ່ງໃນທ່າກົ້ມໜ້າລົງໜ້ອຍໜຶ່ງ, ເອົາມືບີບດັງ, ເຮົາຈະເປັນການບີບແລ້ວວາງ, ບີບແລ້ວວາງ, ຈະບໍ່ບີບໄວ້ຕະຫຼອດເນາະ, ບໍ່ຊັ້ນເຮົາຈະຫາຍໃຈບໍ່ອອກ. ປະມານ 2 ເຖິງ 5 ນາທີ ຈະເຮັດແບບນີ້ວົນໄປ ແລະ ເອົານ້ຳກ້ອນເຕັງກະດົ້ນໜ້າຜາກ ຫຼື ນ້ຳເຢັນໃສ່ບໍລິເວນກ້ອງດັງ ແລ້ວອາການຈະຄ່ອຍໆດີຂຶ້ນ. ແຕ່ຖ້າບໍ່ດີໃຫ້ນຳສົ່ງໂຮງໝໍ, ຫ້າມແຫງນໜ້າຂຶ້ນ. ຄຳຖາມຂໍ້ທີ 6 ພະຍາດທີ່ມັກເກີດຂຶ້ນກັບດັງມີຫຍັງແດ່? ພະຍາດທີ່ມັກເກີດຂຶ້ນກັບດັງມີຄື ເປັນຫວັດ, ເປັນຕຸ່ມ, ດັງອັກເສບ ແລະ ອື່ນໆ. ຖ້າຫາກມີອາການດັ່ງກ່າວເກີດຂຶ້ນ, ຄວນໄປຫາແພດເພື່ອປິ່ນປົວ. ຄຳຖາມຂໍ້ທີ 7 ຈົ່ງອະທິບາຍກ່ຽວກັບລັກສະນະຂອງລີ້ນ. ລີ້ນມີລັກສະນະອ່ອນນຸ້ມ, ປະກອບດ້ວຍຕຸ່ມນ້ອຍໆ ຮັບລົດຊາດຫວານ, ຂົມ, ຫື່ນ, ສົ້ມ, ເຄັມ ແລະ ອື່ນໆ ກະຈາຍຢູ່ທົ່ວລີ້ນ. ຄຳຖາມຂໍ້ທີ 8 ໜ້າທີ່ຂອງລີ້ນມີຄືແນວໃດ? ໜ້າທີ່ຂອງລີ້ນມີຄື ລີ້ນຊ່ວຍຫຍ້ຳ ແລະ ຄົນອາຫານໃຫ້ລະອຽດ, ຊ່ວຍໃນການຜັນສຽງປາກເວົ້າໃຫ້ຊັດເຈນ ແລະ ເຮັດໜ້າທີ່ຮັບລົດຊາດອາຫານແຕ່ລະລົດ ໄດ້ດ້ວຍຕຸ່ມຮັບລົດຊາດຢູ່ເຂດສະເພາະຂອງໃຜມັນ. ຄຳຖາມຂໍ້ທີ 9 ພະຍາດທີ່ເກີດຂຶ້ນກັບລີ້ນມີຫຍັງແດ່? ເຮົາມາເບິ່ງວ່າພະຍາດທີ່ມັກເກີດຂຶ້ນກັບລີ້ນຂອງເຮົາມີຫຍັງແດ່. ພະຍາດທີ່ມັກເກີດຂຶ້ນກັບລີ້ນມີຄື